ມາ ເຮົາຊິພາມາດັດແກ້. ຕົວນີ້ຈະແມ່ນ ZAP04 ຊິຍ້າຍບັນຊີ 4020101 ໄປເປັນ 4010103. ຊິຍ້າຍຕົວນີ້ມາເປັນບັນຊີຕົວນີ້ຂອງຜູ້ສະໜອງຜູ້ນີ້. ຍ້າຍ 200,000 ຕົວນີ້ມາເປັນ 400,000 ຕົວນີ້ ໂອເຄເນາະ ຊິພາຍ້າຍ /OX ນະ. F-51. ດັດແກ້. ດັດແກ້ໂອນຍ້າຍ 4020101 ເປັນ 4010103. ຂອງຜູ້ສະໜອງຜູ້ນີ້ ດັດແກ້ໂອນຍ້າຍ 4020101 ເປັນ 4010103 ຂອງຜູ້ສະໜອງ S Green Energy Development ຂອງນະຄອນຫຼວງ. ເຮົາຊິຍ້າຍເບື້ອງມີໄປຫາເບື້ອງມີເນາະ. ເຮົາຊິຍ້າຍບັນຊີນີ້ໄປຫາຕົວນີ້ ເຮົາຈະຕັ້ງຕົວນີ້ກ່ອນ 31 ລະຫັດນີ້ ເອັນເຕີ ຈຳນວນເງິນ 200,000 ຕົວນີ້ ເພາະວ່າຊິຍ້າຍຈຳນວນເງິນຕົວນີ້ຂອງບັນຊີຕົວນີ້ມາເປັນຈຳນວນເງິນຂອງໝໍນີ້. ປຶບ ຕົວນີ້ຈະເປັນ 4010103. ໂອເຄເນາະ ຕໍ່ໄປຈະແມ່ນ 21 ລະຫັດຜູ້ສະໜອງຜູ້ເກົ່າ ເອັນເຕີ ຈຳນວນເງິນ 200,000 ຄືເກົ່າ ແລ້ວຕົວນີ້ຕ້ອງປ່ຽນເປັນບັນຊີຕົວນີ້. ຖ້າບໍ່ກັອບປີ້ມາກໍເລືອກເອົາ. 4020101 ກົດໂນດາຕ້າ ຕິກໃສ່ ເນກາທີບພອດຕິງ. ເບື້ອງທີ່ເຮົາຈະລົບອອກກໍຄືເບື້ອງໝໍນີ້ ສະນັ້ນໝໍນີ້ຕ້ອງຕິກເນກາທີບພອດຕິງ. ນີ້ ເບື້ອງນີ້ ຕົວນີ້ເຮົາຕິກເນກາທີບພອດຕິງ ເບື້ອງນີ້ກໍເລີຍເປັນລົບ ແຕ່ຄວາມເປັນຈິງແມ່ນມັນຈະລົບຜູ້ນີ້ອອກ 4020101 ຈະຖືກລົບອອກ ແລ້ວມາຂຶ້ນເປັນ 4010103. ເຊບ. ຕົວນີ້ທີ່ເຮົາຕິກເນກາທີບພອດຕິງຍ້ອນຫຍັງເດີ ເບິ່ງຕົວເຄື່ອນໄຫວຈັກໜ້ອຍ ເຄື່ອນໄຫວໃນເດືອນ. ນີ້ ຕົວນີ້ຈະເປັນສູນ. ຕົວນີ້ເປັນ 400,000. ເກີດຂຶ້ນມີແຕ່ 200,000 ຖ້າວ່າເຮົາບໍ່ຕິກ negative floating ກີ້ນີ້ ຕົວນີ້ຈະເກີດຂຶ້ນ 200,000 ຕົວນີ້ຈະເກີດຂຶ້ນ 200,000 ມັນຈະເປັນ 400,000. ເບື້ອງມີກໍຈະເພີ່ມ ເບື້ອງໜີ້ກໍຈະເພີ່ມ ເບື້ອງໜີ້ກໍຈະເພີ່ມ ເບື້ອງມີກໍຈະເພີ່ມ. ເຮົາຕິກ negative floating ເພື່ອຈະບໍ່ໃຫ້ມັນເກີດຂຶ້ນເບິດສອງເບື້ອງ ໃຫ້ມັນຄູນສອງ. ໂອເຄເນາະ ແລ້ວມັນຈະເກີດໄດ້ສ່ຳນີ້ ຫັນອອກມາກໍໄດ້ຄືເກົ່າ. ໂອເຄ ປິ່ນບາດນີ້. ZA ZCM 22. ໄປລົງບັນຊີມັນຈະບໍ່ຖືກ ເພາະເຮົາຕິກ negative floating. ແຕ່ໃບຕົວນີ້ເຮົາບໍ່ໄດ້ພິມດອກ ເຮົາຢາກເບິ່ງຊື່ໆ. ຖ້າເຮົາບໍ່ຕິກ negative floating ຕົວນີ້ຊິມາຢູ່ເບື້ອງພີ້ ຕົວນີ້ຈະຢູ່ເບື້ອງນີ້ ເບື້ອງນີ້ ຕົວນີ້ຢູ່ເບື້ອງນີ້. ໂອເຄ ເວລາເຮົາຍ້າຍ ເຮົາດັດແກ້ ເຮົາບໍ່ຈຳເປັນຕ້ອງປິ່ນອອກມາກໍໄດ້ຕົວນີ້ ເພາະເຮົາດັດແກ້ຍ້າຍຊື່. ໂອເຄ ຈົບເທົ່ານີ້ ບາຍບາຍ.